ຄົນຄິດຮອດນ້ອງຫຼ້າ ອ້າຍກໍເລີຍຫອບສັງຂານມາຫາຢູ່ນີ້. ມີຄົນຄິດຮອດໄດ໋ນີ້ ອ້າຍຈັ່ງມານີ້. ອ້າຍກໍຄິດຮອດຄືກັນ ບໍ່ໄດ້ເຫັນດົນ. ນ້ອງໃກ້ຊິເສັງແລ້ວ ອ້າຍກໍເລີຍມາຫຼິ້ນ ຢ້ານຊິເຈົ້າເສັງແລ້ວຊິບໍ່ໄດ້ເຈີຢູ່ນີ້ນະ ກໍເລີຍມາກ່ອນ ຢ້ານຊິເຈົ້າໜີກ່ອນ. ສະບາຍດີທຸກຄົນ. ໂອ້ ຕົ້ມເຂົ້າ ໜຶ້ງເຂົ້າ ຫຸງເຂົ້າ. ຈື່ກັນໄດ້ຢູ່ບໍ່ນໍ ຫຼືວ່າເປັນມີຄົນໃໝ່ມາຢູ່ບະ? ມີແຕ່ຄົນເດີມເນາະ. ຈື່ໄດ້ຢູ່ດອກເນາະຊະ. ມື້ນີ້ມາຫຼິ້ນນຳນ້ອງໆ ບໍ່ໄດ້ມາຫຼິ້ນນຳດົນແລ້ວ. ຕອນອ້າຍມາຫັ້ນ ເຈົ້າບໍ່ໄດ້ຢູ່ນີ້ ເຈົ້າຢູ່ນອກພຸ້ນ. ຕອນອ້າຍມາຫຼິ້ນນຳອັນປີໃໝ່ຫຼືຫຍັງ ຍັງບໍ່ຮອດເນາະ ຍັງບໍ່ຮອດ. ຍັງບໍ່ຮອດເນາະ ດົນເຕີບ. ວ່າຊິມາຫຼິ້ນນຳຫຼາຍເທື່ອຢູ່ ບໍ່ມີໂອກາດໄດ້ມາ ທັງໆທີ່ຢູ່ໃກ້ໆນີ້ ໄປມາຕະຫຼອດອ້າຍກະ. ປີນີ້ປີສຸດທ້າຍແລ້ວເຈົ້າເນາະ. ນ້ອງລາວຊື່ປາເຍົາ ນ້ອງປາເຍົາເດີ ເປັນຄົນມົ້ງ ບ້ານດຽວກັນກັບນ້ອງຫຼ້າ. ມາຮຽນໜັງສື ປີນີ້ ມ.7 ຈົບ ມ.7 ແລ້ວຊິໄປໃສຕໍ່? ບໍ່ຮູ້ເລີຍຊິໄປໃສ. ຍັງບໍ່ຮູ້ເລີຍເນາະ ອະນາຄົດເນາະ ຈັກຊິໄປໃນທິດທາງໃດບໍ່ຮູ້ເລີຍ. ນີ້ເດັກໆມາແລ້ວ ສະບາຍດີ. ສະບາຍດີ. ນ້ອງຍົງ ຍົງເອ ພາກັນໄປໃສມາ? ນ້ອງຍົງເອໄປໃສມາ? ໄປເກັບໝາກມ່ວງບໍ? ໄດ້ບໍ່ໝາກມ່ວງອະ? ເອົາມາປັນກິນແດ່ດູ. ໝາກມ່ວງດິບຫຼືສຸກ? ໂອ້ ໝາກມ່ວງດິບ. ຕະຫຼົກເນາະເຈົ້າເນາະ. ນ້ອງຍົງເອນະ ຕະຫຼົກດີ ຕິງຕ້ອງດີ. ມີແຕ່ນ້ອງນ້ອຍໆເປັນຕາແພງ. ນອນແຕ່ ໄປກິນເຂົ້າ. ເອົາ ແລ້ວນ້ອງອັນນ້ອຍໜ້າເດ ບໍ່ໄປກິນເຂົ້າເຕ? ມັນອາຫານບໍ່ຖືກປາກເນາະ. ກິນເສສວນເອົາເນາະ. ກິນເສສວນນຳກັນເນາະ. ອັນ ມື້ນີ້ອ້າຍມາຂໍເຟສເຈົ້າມື້ນີ້ ຂໍເຟສແດ່ເດີ. ດຽວລາວຈັ່ງແອັດນຳເປັນເພື່ອນ. ດຽວອ້າຍເອົາໂທລະສັບໃຫ້ເຈົ້າຄົ້ນຫາ. ເຈົ້າເຫັນບໍ່ ອ້າຍເອົາຄລິບເຈົ້າລົງອັນເຟສບຸກຫະ? ເຫັນຢູ່ເຕ. ມີຄລິບແລ້ວກໍມີຮູບນຳ. ມ.ຫຍັງກໍ ມ.5 ຫຼື ມ.6? ມ.5 ເນາະ. ປີໜ້າໄປ ມ.6. ຢູ່ບ້ານນ້ຳຍາກ. ນີ້ເດ້ຊື່ເຈົ້າເນາະ ນ້ອງອັນໜ້າເຫຼົ້າເນາະ ແຕ່ວ່າອ້າຍເອີ້ນນ້ອຍໜ້າ. ນ້ອຍໜ້າແປວ່າໝາກຂຽບ ພາສາໄທເຂົາເອີ້ນນ້ອຍໜ້າ. ໜ້າແປວ່າໝາກຂຽບ. ມີຄົນບອກໃຫ້ມາຫຼິ້ນນຳ ມີຄົນອັນບອກວ່າບໍ່ໄດ້ເຫັນນ້ອງໆດົນລະ. ອ້າຍມາແຕ່ຕອນນັ້ນ ອ້າຍກໍບໍ່ໄດ້ມາອີກ. ມື້ນີ້ກໍເລີຍມາຫຼິ້ນນຳ. ໃສນ້ອງສາວເຈົ້າຄົນໃດ? ນອນເນາະ. ລາວນອນ ປ່ອຍ ໄປນໍໝໍ ໄປກິນເຂົ້າ. ອ້າຍມາຕອນນັ້ນຄືບໍ່ເຫັນຊະ ອັນນີ້ ຫຼືວ່າເຫັນບໍ່? ອ້າຍຈື່ບໍ່ໄດ້ເຕ. ອ້າຍຈື່ໄດ້ຄືວ່າຄົນນີ້ ຄົນນີ້ ແລ້ວຄົນນັ້ນເດ? ບໍ່ ຄົນນີ້ນີ້ ແຕ່ມື້ນັ້ນ ມື້ອ້າຍມາລາວກໍຢູ່ບະ? ລາວກໍກິນນຳເຮົາເດ້ເນາະ. ມັນຫຼາຍຄົນ ອ້າຍຈື່ບໍ່ໄດ້. ຕາແພງເນາະ. ບ້ານໃດ? ລາວຢູ່ບ້ານໃດ? ບ້ານນ້ຳຍາກ. ນາຍາກສາລະວາ ນ້ຳຍາກ. ເວົ້າບໍ່ຄ່ອຍຄອດເນາະ. ມາໄກເດ້ນີ້ ນ້ອງຄົນນີ້ເດ້ ມາແຕ່ໃສ? ໂອ້ ມາໄກຂະໜາດເລີຍ ປະມານ 100 ກວ່າໂລ ເກືອບ 200 ໂລພຸ້ນແຫຼະ ບ້ານລາວຢູ່. ວັນເສົາວັນທິດນີ້ບໍ່ກັບບ້ານເລີຍແຫຼະເນາະ ຢູ່ໄກເນາະ. ທີ່ຈິງແລ້ວໂຮງຮຽນຢູ່ໄກກໍມີ ແຕ່ວ່າເຂົາເຈົ້າມາຮຽນຢູ່ພີ້ ມັນ ສະຫວັດດີການຫຼາຍ. ມັນບໍ່ເປືອງຄ່າໃຊ້ຈ່າຍມາຮຽນຢູ່ພີ້ນະ. ໄດ້ຈ່າຍຄ່າຮຽນບໍ່ຢູ່ພີ້ນະ? ບໍ່ຈ່າຍເລີຍ ເຂົ້າຟຣີເລີຍ ເຂົ້າຟຣີ. ອາຫານເຂົາກໍລ້ຽງຟຣີເນາະ ເປັນໂຮງຮຽນຊົນເຜົ່າ ໂຮງຮຽນອັນສອນນັກຮຽນ. ສະແດງວ່າທຸກຢ່າງຟຣີໝົດເລີຍ. ນ້ອງຍົງເອ ມື້ໃດເສັງ? ຮະ? ວັນທີບໍ່ຍັງ? ມື້ໃດເສັງ? ອີກຈັກມື້? ອີກຈັກມື້ຈັ່ງຊິເສັງ? ວັນທີລະຫົວ. ມີແຕ່ຫົວກັບຫົວ ອາລົມດີຂະໜາດເລີຍ. ວັນທີລະຫົວ. ອາທິດໜ້າບໍ່? ອາທິດໜ້າເສັງບໍ່? ອາຍບໍ່? ອາຍກ້ອງບໍ່? ອາຍກ້ອງ ໂອ້ຍ ອາຍກ້ອງ ອາຍຫຍັງ? ມື້ນັ້ນຍັງບໍ່ອາຍ. ມື້ນັ້ນຍັງແລບຫຼິ້ນປີນຂ້າງໃສ່ຢູ່ ມື້ນີ້ອາຍກັນລະ ນ້ອງຍົງເອນີ້. ໄປໃສ? ນ້ອງເຮັດ. ສຽງຫົວ ສຽງແຫບໆ. ມີຄົນຈື່ນ້ອງຫຼ້າໄດ້ຢູ່ບໍ່ນີ້? ບໍ່ໄດ້ເຈີກັນດົນ. ຢູ່ໃນລຸກທີ່ແບບບໍ່ໄດ້ແຕ່ງໜ້າແຕ່ງຕາເນາະລະ. ເວລາແຕ່ງໜ້າແຕ່ງຕາກໍຄືຜູ້ໃຫຍ່ນີ້ເດ້ ເວລາແຕ່ງໂຕທຳມະດາກໍຄືເດັກນ້ອຍ. ເວລາແຕ່ງໜ້າແຕ່ງຕາຈັບດີກໍເປັນຜູ້ໃຫຍ່. ທາງນີ້ໄດ້ເຮັດຮອດໃສແລ້ວ ທາງນີ້? ເປັນເອື້ອຍ ເປັນເອື້ອຍ. ເຈົ້າເຮັດເປັນແລ້ວ ເທົ່າທີ່ເບິ່ງນີ້ເຈົ້າເຮັດເປັນແລ້ວແຫຼະ ສ່ຳນີ້. ບໍ່ຊ່າງເຮັດເລີຍ ຄືບໍ່ຖືກ. ແນວໃດກໍໄດ້ ຕົ້ມຕີນໄກ່ກ່ອນເນາະ. ເຮົາບໍ່ມີຂຽງນະ ຄັນມີຂຽງມີມີດລະຕັດກ່ອນເນາະ. ມັນຕີນໃຫຍ່ ບໍ່ເປັນຫຍັງ ແຫ້ນເລີຍ ເປັນກັນເອງ. ຕົ້ມອັນຊະແລ້ວເອົາຜັກລົງ ເຫຼືອແຕ່ເອົາຜັກກັບເຫັດລົງ. ເຈົ້າກໍໃສ່ຂະໜໍ່ຢູ່ຕິ ທີ່ນີ້ນະ? ຍັງບໍ່ທັນໃສ່. ເຈົ້າເມືອບ້ານທຸກອາທິດເລີຍບໍ່? ວັນອາທິດລະເມືອບໍ່ນ້ອງ? ຮະ? ລາວບໍ່ເມືອ. ບໍ່ເມືອ ຢູ່ນີ້ເລີຍ. ບ້ານຢູ່ໄກ. ຖ້າບໍ່ມີວຽກ ຫຼືວ່າຈຳເປັນຈັ່ງເມືອເນາະ. ຄັນຊິເມືອ ຄັນມີວຽກ ພໍ່ແມ່ມາຮັບເອົາຕິ? ມ.1 ຕິ ຫຼື ມ.2? ມ.1. ມ.1 12 ປີເນາະ. ຈັກໜ້ອຍລຸ້ນເອື້ອຍຈົບໝົດແລ້ວ ນ້ອງຫຼ້າກໍເປັນລຸ້ນເອື້ອຍໝູ່ ບໍ່ໄດ້ຄຸມຫ້ອງນີ້. ຄຸມຫ້ອງນີ້. ໜີໄປຍາວນີ້ຊິໄປກ່ອນໝູ່ນະ ຈົບປີນີ້ໜີປະນ້ອງໆລະ. ຕໍ່ໄປກໍນ້ອງອັນນັ້ນ ນ້ອງໜ້າ ນ້ອງໜ້າຮະ ເປັນລຸ້ນເອື້ອຍບາດນີ້. ເອົາ ເຈົ້າຢູ່ຫ້ອງເກົ່ານີ້ທຸກປີເລີຍຫວາ ນ້ອງໄປຍາວ? ໃຫຍ່ກໍໃຫຍ່ ແຕ່ວ່ານ້ອງໄປຢູ່ຫ້ອງເກົ່ານີ້ ນ້ອງຍັງໃຫຍ່. ແລ້ວແຕ່ຜູ້ ຕັ້ງແຕ່ເຈົ້າມາຮຽນ ມ.1 ບໍ່? ເຈົ້າມາຢູ່ອັນນີ້ນີ້ ແມ່ນ. ຈົນຮຽນຮອດ ມ.3 ບໍ່? ຕອນນີ້ ມ.3 ແມ່ນບໍ່? ມ.2. ມ.2 ຕິ ແມ່ນ. ມ.1 ມ.2 ກໍຢູ່ຫ້ອງນີ້ເລີຍ. ແມ່ນ. ແຕ່ວ່າສາມາດສະເໜີຍ້າຍໄດ້ ຖ້າຢາກຍ້າຍ ແຕ່ຢູ່ແບບນີ້ສະບາຍໃຈກວ່າເນາະ. ແມ່ນ. ນ້ອງໄປຍາວຢູ່ແຕ່ ປ.1 ມາ. ອ່ະ ຢູ່ຕັ້ງແຕ່ ປ.1 ພຸ້ນ. ໂດຍ. ເຈົ້າມາຮຽນຢູ່ນີ້ຫັ້ນໃດ? ຮຽນຢູ່ນີ້ເລີຍ. ໂອ້ໂຫ. ຮຽນແຕ່ ປ.1 ມາ. ປ.1 ບໍ່ໄດ້ເຂົ້າຢູ່ປາກທ່ຽວ? ບໍ່. ມັນຄອບຄົວທຸກຍາກ ພໍ່ແມ່ບໍ່ວ່າຢູ່ນີ້. ຄອບຄົວທຸກຍາກກໍເລີຍມາຢູ່ນີ້. ໂດຍ. ມາຢູ່ນີ້ແລ້ວອາໄສແບບເຂົາເຈົ້າລ້ຽງເຂົ້າລ້ຽງນ້ຳເຮົາຟຣີເນາະ. ແມ່ນ. ເຮືອນເຈົ້າແມ່ນຫຼັງທຳອິດຫັ້ນແມ່ນບໍ່? ຢູ່ຝັ່ງອັນຂວາມືແມ່ນບໍ່? ແມ່ນ. ຢູ່ຕົງຂ້າມກັນກັບເຮືອນນ້ອງແກ້ວຫັ້ນ ແກ້ວທໍ່ຫັ້ນ. ແມ່ນ. ເປັນເຮືອນຫຼັງນັ້ນ. ສະແດງວ່າຢູ່ນີ້ມີປະຖົມແດ່ແມ່ນບໍ່? ມີ ບໍ່ມີປະຖົມ ຢູ່ນີ້ມີແຕ່ວ່າປະຖົມມັນຢູ່ທາງນີ້. ແຕ່ວ່າມາພັກຢູ່ນີ້ໄດ້. ແຕ່ວ່ານ້ອງບໍ່ຮຽນຢູ່ປະຖົມ ນ້ອງຮຽນແຕ່ປະຖົມ ແຕ່ວ່ານ້ອງຮຽນ ມ.1 ຢູ່ນີ້ເລີຍ. ມາຢູ່ນຳເອື້ອຍເນາະ ໄປນຳເອື້ອຍມາຢູ່ກ່ອນ ບໍ່ຊັ້ນນີ້ບໍ່ໄດ້ຮຽນຊ້ຳເນາະ. ແມ່ນແຫຼະ. ຄິດຮອດແມ່ເດ້. ຕອນນ້ອງມາແລ້ວນ້ອງນ້ອຍໆຄືຜູ້ນັ້ນແຫຼະ ແຕ່ວ່ານ້ອງອັນມີເອື້ອຍຢູ່ນີ້ ເລີຍມາຮຽນຢູ່ນີ້ ກໍເລີຍພໍຢູ່ໄດ້. ຕອນມາຍັງນ້ອຍໆຢູ່. ແມ່ນ ຕອນນ້ອຍໆມາແລ້ວບໍ່ມີເອື້ອຍ ແລ້ວບໍ່ຢາກຢູ່ເດ້ ຢາກກັບ. ຄິດຮອດພໍ່ແມ່. ສະແດງວ່າມື້ເຈົ້າມາກິນດອງມື້ນັ້ນຫັ້ນ ອັນຜູ້ຊາຍຫັ້ນໄທບ້ານເຈົ້າເນາະ. ສະແດງວ່າໄທຜາຊ້າງໄປເປັນໄພຢູ່ຫັ້ນຫຼາຍຄົນແລ້ວເດ້ນະ. ແມ່ນ. ເປັນໄພຢູ່ອັນປາກທ່ຽວນະ. ໃສ່ຜັກກ່ອນບໍ່? ເສັ້ນຕ້ອງລົງນຳຫຼັງ ເສັ້ນມັນສຸກງ່າຍຢູ່. ເອົາຜັກຫັ້ນລົງກ່ອນ ຜັກກັບເຫັດ. ໄປເຂົ້າຫ້ອງນ້ຳ ຫໍພັກຕ້ອງໄດ້ໃຊ້ກຸນແຈເດ້ ແລ້ວກໍເອົາຄຸໄປນຳ. ຫ້າມຜູ້ຊາຍເຂົ້າມາເຈົ້ານີ້. ເອົາ ອ້າຍບໍ່ໄປນຳເດີ. ບໍ່ແມ່ນ ຫໍພັກນີ້ນະ ເຈົ້າບໍ່ຕ້ອງວ່າ ຫ້າມຜູ້ຊາຍເຂົ້າ ຫ້າມຜູ້ຊາຍເຂົ້າມາໃນຫໍພັກເດັກ ເອີຍ ຍິງເດັດຂາດ. ໂອ້ ເຂົາຢູ່ທາງຂຶ້ນມານີ້ເນາະ. ລະວັງລົ້ມເດີ. ໂອ້ ເຂົາເຈົ້າຈະມີຫ້ອງນ້ຳເປັນຂອງແຕ່ລະຫ້ອງ ເປັນຫ້ອງນ້ຳຂອງໃຜຂອງມັນ ແລ້ວກໍໃສ່ກຸນແຈໄວ້ ເປັນຂອງແຕ່ລະອາຄານ ແຕ່ລະຫ້ອງເນາະ. ໂອ້ ເປັນຕາແຊບຂະໜາດເລີຍ ຫອມຂະໜາດເລີຍເນາະ. ລອງຊິມ. ໃສ່ ມາ ອ້າຍຊິມເດີ ຂໍຊິມໜ່ອຍເດີ. ແຊບແລ້ວ ເບິ່ງຄົນເຮັດກໍຮູ້ວ່າແຊບ. ມາແມ່ ມາກິນນີ້ນະ. ກປນ ກປນ ເສສວນ. ອັນຕອນນັ້ນກໍອ້າຍອັນເອີ້ນຈົນ ເອີ້ນແລ້ວເອີ້ນອີກຈັ່ງມາກິນເນາະ ນັ່ງຢູ່ນີ້ແຫຼະ ຈົນກະທັ່ງເຫັນອັນນ້ອງອັນນາເລົ່າມາກິນຈັ່ງກິນນຳ ນ້ອງຍົງເອ. ມາແມ່. ໄປນ້ອງຫຼ້າ ພາລາວໄປກິນຫາ ເຈົ້າບໍ່ພາໄປລາວບໍ່ກິນເດ້. ໄປ ມາກິນເດີ ບໍ່ຕ້ອງອາຍເດ້ ອາຍແລ້ວບໍ່ໄດ້ກິນເດ້. ມາເດີທຸກຄົນເດີ ມາກິນເສສວນນຳນ້ອງໆ. ມື້ນີ້ມາລ້ຽງເສສວນນ້ອງໆ ມາຫຼິ້ນນຳນ້ອງ ກໍເລີຍຖາມຊິກິນຫຍັງ ບໍ່ຮູ້ຊິກິນຫຍັງ ກໍເລີຍຄິດອອກແຕ່ແນວດຽວນີ້ແຫຼະ ເສສວນ. ບໍ່ຕ້ອງເກງໃຈ ກິນໂລດ ຕັ້ງມາເຮັດໃຫ້ກິນນີ້. ເຈົ້າຄືບໍ່ມາອັນໃຫ້ນ້ອງໆເທເປັນຖ້ວຍໃຜຖ້ວຍມັນໄປເລີຍ? ບໍ່ເປັນຫຍັງ ອັນນີ້ໃຫ້ນ້ອງໆຄົນລະເລັກລະນ້ອຍກໍຍັງດີ ຄຳສອງຄຳກໍກິນ. ເອົາແລ້ວ ນ້ອງຄົນນັ້ນເດ ບໍ່ກິນເຕ ມາແມ່. ໂອ້ຍ ຫຼາຍຫຍັງມານັ່ງຂ້າງໆອ້າຍນີ້ ແຕ່ອ້າຍຫຼີກໃຫ້ກໍໄດ້ໄປ. ຄົນລະຄຳສອງຄຳ ປັນກັນກິນ. ກິນຫຼາຍຄົນແລ້ວຈັ່ງແຊບ. ແມ່ນ ຍາດກັນກິນນີ້ແຫຼະ ມັນຈັ່ງແຊບ. ລາວຢື້ບໍ່ເຖິງເດ້ຫັ້ນ ຫຍັບເຂົ້າມາແມ່. ເອົາເຮັດຫຍັງ? ເຮັດມືຍາວໆໂລດ. ແຊບບໍ່? ຍັງບໍ່ໄດ້ກິນ ຍັງບໍ່ໄດ້ກິນ ແຊບລະ. ຕອບວ່າແຊບໄວ້ກ່ອນ. ຕະຫຼົກວ່ານ້ອງ. ລາວຕິງຕອງດີ ໜ້າຮັກ ນ້ອງຄົນນີ້ນະ. ກາດເຕ້ຍໆເນາະ ແຊບຂະໜາດ ຍາດກັນກິນນີ້ແຊບຂະໜາດ. ມື້ເຮົາກິນເສສວນຢູ່ເຮືອນອາແມ່ນເຈົ້າກໍຢູ່ເດ້ເນາະ ມື້ນັ້ນເສສວນ ມື້ນັ້ນແຊບເນາະ ອ້າຍຮູ້ສຶກວ່າແຊບຂະໜາດເລີຍ. ເປັນເຮົາໄປຍ່າງມາເມື່ອຍບໍ ຍ່າງປີນພູມາເມື່ອຍແລ້ວມາກິນແລ້ວມັນລະແຊບ. ນ້ອງໆມີແຕ່ຄົນໜ້າຮັກ. ຍັງບໍ່ໄດ້ຖາມເລີຍ ນ້ອງອັນເສື້ອດຳມັນຊື່ຫຍັງ? ເຈົ້າຫັ້ນ ຫຶ? ນ້ອງດາວ. ອໍ ສົມຊື່ເລີຍເນາະ. ສ່ວນຫຼາຍຄົນຊື່ດາວນີ້ງາມເດ້. ດາວມະຫາໄລ ດາວຫໍພັກ ເປັນດາວຂອງໂຮງຮຽນເນາະ. ງາມ. ຢູ່ບ້ານໃດນ້ອງ? ຫ້ວຍພອນ. ບ້ານຂຸມພອນ. ຫ້ວຍພອນ. ຫ້ວຍພອນ. ເຄີຍແຕ່ໄດ້ຍິນໄອ້ຫ້ວຍພອນ. ທາງໄປຫ້ວຍສະແງມ. ທາງໄປຫ້ວຍສະແງມ. ອໍ ນ້ຳພອນ ນ້ຳພອນ ຫ້ວຍພອນ. ທາງໄປຫ້ວຍສະແງມ. ຫ້ວຍສະແງມໄປທາງອັນເມືອງຫົງສາ. ເອີຍ ບໍ່ແມ່ນ ເມືອງອັນ ເມືອງໃໝ່ນີ້ເນາະ. ອ້າຍໄປຢູ່ ອ້າຍເຄີຍໄປບ້ານອັນຫ້ວຍສະແງມຢູ່. ອໍ ບ້ານຢູ່ທາງພີ້ເນາະ. ຮູ້ຢູ່ຊັ້ນນະ. ຢ້ານຄົນສົງໄສນະ ດຽວເຂົາເຈົ້າຊິຖາມວ່າ ອັນນ້ອງຄົນນີ້ຊື່ຫຍັງແບບນີ້ນະ ອ້າຍຈັ່ງຊິຕອບຖືກ. ຊື່ດາວ ນ້ອງດາວເນາະ. ຮຽນຢູ່ຫ້ອງໃດນ້ອງດາວ? ມ.2. ມ.2. ຫ້ອງດຽວກັນ. ອໍ ອ້າຍເບິ່ງລາວຄືຊິອັນ ມ.3 ມ.4 ແລ້ວເດ້ ແບບລາວເປັນຜູ້ໃຫຍ່ແລ້ວນະ. ອ້າຍກັບເດີລະ ອ້າຍຊິເຈົ້າເຮັດກິນເອງໂລດ. ອ້າຍກັບກ່ອນ ແລ້ວອ້າຍຊິມາຫຼິ້ນນຳໃໝ່ເດີ. ບາງເທື່ອອ້າຍຊິມາອີກ ອາດຈະມາອີກ ອາດຈະມາ. ພຸ້ນແຫຼະ ໃກ້ຊິເສັງພຸ້ນແຫຼະ ອ້າຍຊິມາ ອ້າຍຊິແຊັດຫາ. ໂອເຄ ອ້າຍກັບກ່ອນເດີທຸກຄົນ ກັບກ່ອນເດີ. ໂດຍ ບາຍບາຍ ບາຍບາຍ ແລ້ວເຈີກັນໃໝ່ ບາຍບາຍ. ກະດຽວຊິບໍ່ບາຍແລ້ວຊັ້ນດອກ. ລົງທາງໃດ? ໄປທາງພີ້ເນາະ. ໂອເຄ ກັບກ່ອນເດີພີ່ນ້ອງ. ອັນນີ້ມາແວ່ຫຼິ້ນນຳນ້ອງ ນ້ອງຫຼ້າ. ຍ່າງມາສົ່ງວ່າຊັ້ນ. ໄປຊັ້ນ. ຂອບໃຈ. ນິໄສດີຂະໜາດເລີຍ. ໜ້າຮັກເນາະ ນ້ອງໆນີ້ ຮູ້ຄວາມ. ເພິ່ນຍ່າງມາສົ່ງ. ບາດອ້າຍຊິເມືອລະພັດບໍ່ອາຍເນາະ ບາດຕອນຢູ່ນຳກັນພັດອາຍ. ສະແດງວ່າຢູ່ນີ້ອີກ 2 ອາທິດກໍກັບບ້ານແລ້ວເນາະ ເຈົ້ານະ. ອັນບາງເທື່ອອ້າຍຊິອັນມາອັນ ບາງເທື່ອອ້າຍຊິມາອັນເຊີໄພວັນເກີດນ້ອງຄົນນັ້ນເດີ. ແຕ່ວ່າບໍ່ແນ່ໃຈເດີ ແຕ່ບໍ່ຕ້ອງບອກລາວດອກ ບໍ່ຕ້ອງຟ້າວບອກລາວ ແລ້ວອ້າຍຊິແຊັດຫາ. ວັນເກີດລາວວັນທີ 17 ເນາະ. 18. ລາວບອກວ່າ 17. 17 ຫຼື 18 ເອື້ອຍ? 18 ເດ້ 18 ອັນເດືອນນີ້ເດືອນພຶດສະພາ ແມ່ນບໍ່? 18 ພຶດສະພາ. ເສັງຫຼືຍັງ? ຍັງ. ຍັງເນາະ. ຖ້າຍັງກໍດີ ຖ້າຍັງລະບາງເທື່ອອ້າຍຊິມາເຊີໄພວັນເກີດລາວ. ແຕ່ບໍ່ ເຈົ້າເດືອນ 6 ພຸ້ນແຫຼະເນາະ. ແຕ່ຢ່າບອກລາວເດ້. ບໍ່ບອກ. ປິດເປັນຄວາມລັບເດີ. ໂດຍ. ຢ່າໄປບອກລາວໄດ໋ ມັນຊິບໍ່ເຊີໄພ. ອ້າຍກໍບໍ່ແນ່ໃຈວ່າຊິໄດ້ມາຫຼືບໍ່ ຕ້ອງເບິ່ງຕົວຈິງກ່ອນ ແຕ່ວ່າອ້າຍຢາກເຊີໄພວັນເກີດ. ແບບວ່າເຮັດແບບຄ້າຍໆກັບແບບວ່າບໍ່ຄາດຄິດບໍ່ຄາດຝັນວ່າຊິມີວັນເກີດ ຊິໄດ້ເປົ່າເຄ້ກແບບນີ້ນະ ບໍ່ຮູ້ມາກ່ອນແບບນີ້ນະ. ແບບຢູ່ໆລະປະມານ 5-6 ໂມງປະມານນີ້ນະ Happy Birthday ແບບນີ້ນະ ຄືຊິຕົກໃຈຂະໜາດນັ້ນເນາະ ມັນວັນເກີດຜູ້ໃດ. ໂອເຄເດີ ອ້າຍເມືອກ່ອນເດີ. ຄຸຍກັນໄວ້ ແລ້ວອ້າຍຊິອັນມາໃໝ່ ແລ້ວອ້າຍຊິມາອີກ. ລາວໄດ້ຍິນແລ້ວບໍ່ຈັກ? ບໍ່ໄດ້ຍິນດອກເນາະ. ເອົາ ບາຍບາຍ ບາຍບາຍ ສະບາຍດີທຸກຄົນ ບາຍບາຍເດີ.